ສອງຕັກລູກ. ກະຊອນຈອກໜຶ່ງພໍດີເຕັມ ກະຊອນໜຶ່ງ. ມັນຊິເພບໍ່ເຮັດ? ຈອກໜຶ່ງພໍດີເຕັມເລີຍເນາະ. ແມ່ນ. ໃສ່ຈອກກ່ອນຫວາ? ຊິໃສ່ຢູ່ໃນກ່ອນ ແລ້ວຈຶ່ງໃສ່ນ້ຳກ້ອນບໍ່? ແມ່ນ. ຮັລໂຫຼ ແມ່ນຫຍັງ? ຄົນລະວ່າຍັງບໍ່ທັນໄດ້ເຮັດເທື່ອລູກ ຈັກໜ້ອຍພຸ້ນແຫຼະ ຈັກໜ້ອຍເດີ ຈັກໜ້ອຍລາວຊິບອກມາເອົາ. ບໍ່ມີໃຜໄປສົ່ງເດີຄ່າ ຄັນຢາກລະມາເອົາເດີ. ຈອກ ຈອກ ຈອກ. ນ້ອງກະກິນຈອກ. ອໍ ກິນໃຫ້ມັນມີສີ ໃຫ້ມັນອັນ ໃຫ້ມັນງາມ. ຕັກນ້ຳກ້ອນໃສ່ ເຕັມເລີຍ. ອັນນັ້ນໃສ່ລະຫວາ ນ້ຳຕານໃສ່ລະຫວາ ນ້ຳຕານໄວ້ໃສ່ລະຫວາ ຕົວຊິດໜ້າມັນ. ເອີ ຕົວນີ້ຫວາ? ຕົວໂຮຍໜ້າມັນເດ້. ຕົວນີ້ໃສ່ປະມານນີ້ພໍ. ໂດຍ. ນ້ຳກ້ອນປະມານນີ້ພໍ. ເອົາເຮັດນ້ຳໃສ່ເລີຍບາດນີ້. ເທໃສ່ເລີຍເນາະ. ເທປະມານນີ້ເດີ ໃຫ້ມັນໄດ້ປະມານນີ້. ໂອເຄ. ພໍ. ສົມເດ້. ຊິເບິ່ງວິບຄຣີມ ເອົາມືໃສ່ເບິ່ງ ໃຫ້ມັນໄດ້ປະມານນີ້ ຄວາມນັວ. ທີ່ຈິງມັນຕ້ອງໄດ້ເບີນວ່ະ ຕ້ອງໄດ້ເບີນໃຫ້ມັນມີໄຟມາຢູ່ແລ້ວ ບັດນັ້ນເອື້ອຍຈັ່ງຊິໄປສອນເບີນ. ແຕ່ທີ່ຈິງເຮົາບໍ່ເບີນກໍໄດ້. ແມ່ນ. ເມນູທຳອິດເລີຍເນາະ ອັນນີ້ອຸ່ນໄຟເນາະ. ແມ່ນ ແຕ່ວ່າບໍ່ເບີນກໍໄດ້ ບໍ່ເບີນກໍໄດ້ ບໍ່ເບີນກໍໄດ້ ມີແຕ່ເຮົາໃສ່ອັນນີ້ແລ້ວກໍແລ້ວ. ໂດຍ. ນີ້ ພໍ ບໍ່ຕ້ອງຄົນ. ແລ້ວເຮົາກໍເອົາອັນຝາຕົວນີ້ໃສ່ໄດ້ ຝາຕົວນີ້ເທົ່ານັ້ນເນາະ ໃສ່ຕົວນັ້ນບໍ່ໄດ້. ຝາສວດ ແມ່ນ ໃສ່ຝາສວດເອົາ. ເອົາຊິມເບິ່ງ ຄົນລະຊິມ ຊິມເບິ່ງດູ. ອຸ້ຍ ຄົນໝຸກຄົນຫຍັງໃຫ້ມັນເຂົ້າກັນ. ໄຂ່ມົກແຊບ ໄຂ່ມົກແຊບເນາະ ໄຂ່ມົກແຊບ. ຊິມເບິ່ງ ກໍຕົວນີ້ແມ່ນຕົວນີ້ ຊາໄຕ້ຫວັນ ຕົວນີ້ເມນູຫຼັກເລີຍຄືຊາໄຕ້ຫວັນ. ເມນູຂາຍດີແມ່ນບໍ່? ແມ່ນ ແມ່ນ ເມນູຂາຍດີ. ແຊບ ໄຂ່ມົກແຊບ. ມັນຫອມດີ ຫອມ. ອັນເນາະ ມັນກໍບໍ່ໄດ້ຍາກເນາະ ມັນຍາກແຕ່ຕອນຕີຊານີ້ເນາະ. ຖ້າເຮົາໄດ້ຕົວນີ້ແລ້ວກໍກິນງ່າຍ. ພໍດີບໍ່? ໃຫ້ໝູ່ພໍດີບໍ່? ຊົ່ວໂມງໜຶ່ງເດີ. ໂດຍ ເກັບໄວ້ຊົ່ວໂມງໜຶ່ງກັບໝູ່ ແປວ່າຕ້ອງການນ້ຳໃຫ້ມັນເອົາຫຼາຍ. ນ້ຳເຫຼືອບໍ່ເປັນຫຍັງ. ໂອເຄ. ແລ້ວເຮົາກໍໄປເຮັດອີກ ເພາະວ່າມັນຫຼາຍແລ້ວ ເວລາເຮົາບໍ່ຕົ້ມໃຫ້ມັນ ເວລາມັນຕິດກົ້ນໝໍ້ ເຮົາຕົ້ມໂລດ. ແຊບ. ດຽວຖ້ານ້ຳມັນສຸກແລ້ວຊິພາອັນໂກໂກ້. ເມນູນີ້ ຖ້າເຮົາຢາກກິນຂຸ້ນໄຟ ເຮົາຂຸ້ນໄຟກໍໄດ້. ອັນນີ້ ຂຸ້ນໄຟມັນບໍ່ແດງນະ. ມັນບໍ່ແຊບອະ. ມັນບໍ່ໄດ້ກ່ຽວວ່າແຊບບໍ່ແຊບ ມັນຈູດໃຫ້ມັນເປັນອັນນີ້ຊື່ໆ ໃຫ້ມັນໄໝ້ຊື່ໆ ໃຫ້ນ້ຳຕານມັນໄໝ້. ນ້ຳຕານໄໝ້. ມັນບໍ່ມີ ອັນ ເຂົາເຈົ້າຖາມວ່າມັນຄືບໍ່ມີໄຟລຸກ ມັນບໍ່ແມ່ນໄຟລຸກ ເຂົາເຈົ້າເຮັດອັນນັ້ນຊື່ໆ ທີ່ຈິງມັນເປັນຈັ່ງຊີ້. ເວລາອັນນັ້ນເນາະ ມັນແດງ ນ້ຳຕານມັນແດງໆ ຈັ່ງຊີ້ຊື່ໆເນາະ. ມັນໄໝ້ຈັ່ງຊີ້. ເຮົາໃສ່ນ້ຳຕານໄປເລີຍແລ້ວກໍແລ້ວ. ບໍ່ຕ້ອງໄປຫຸ້ມໄຟຫຸ້ມຫຍັງດອກ. ນີ້ຕ້ອງໃຫ້ອັນນັ້ນນະ ຕ້ອງຕີອັນນີ້ໃຫ້ມັນໄດ້ ໃຫ້ມັນເຄັມ ໃຫ້ມັນນົວວ່າຊັ້ນຊະ. ເວລາມາເຂົ້າກັນກັບອັນນີ້ນະ ມັນຊິນົວ ມັນຊິມັນ ມັນຊິນົວໄປເລີຍ. ຕົວນີ້ຈະໃຊ້ອັນເກືອກັບແປ້ງນົວປານນຳເກືອ. ບໍ່ໄດ້ໃສ່ແປ້ງນົວ. ເກືອ ວິບຄຣີມ ເກືອ ວິບຄຣີມ ວິບຄຣີມເຮົາມັນມັນຢູ່ແລ້ວເດ້. ໄດ້ແລ້ວ. ໄດ້ແລ້ວແມ່ນບໍ່? ອັນນີ້ຊາຫຍັງ? ເອົາ ດຽວຕີໂກໂກ້ກ່ອນນະ. ຕີໂກໂກ້ກ່ອນເນາະ. ຕີໂກໂກ້ທຳມະດາ ໂຕລະວ່າ 0.2. ເອົາໂກໂກ້ ໂອ້ຍ ໂອ້ຍ. ເອົາໂກໂກ້ທຳມະດາ. ໂອ້ຍ ໂອ້ຍ. ດຽວນີ້ບໍ່ມີໂກໂກ້. ໂອ້ຍ. ອັນນີ້ຊາໄທໂກໂກ້ ຊາໄທໂກໂກ້ນີ້ ມັນຕ້ອງໄດ້ຊາໄທໂກໂກ້ ຊາຂຽວ. ຊາຊັອກໂກແລັດ ລອງເອົາຊາຊັອກໂກແລັດ ເອົາມາ ສັ່ງຊາຊັອກໂກແລັດ. ຊັອກໂກແລັດຢູ່ໃສ? ຢູ່ໃນໂຕສີນ້ຳຕານນະ. ຕົວນີ້ບໍ່? ເອີ ຈັບມາໂລດ. ແລ້ວ ໂອ້ຍ ໂອ້ ໂອ້ ອ່ະ ໂນ ໂນ. ຕັກໃສ່ຈອກເນາະ. ຈອກ ນັ້ນລະ ເອົານ້ຳກ້ອນມາໃສ່ ເອົານ້ຳກ້ອນໃສ່. ໂອ້ຍ ແມ່ນເພິ່ນຈື່ຫຍັງ? ແມ່ນເພິ່ນຈື່ຫຍັງ? ນ້ຳກ້ອນ ບໍ່ ນ້ຳກ້ອນໃສ່ອີກ. ໃສ່ອີກ. ໃສ່ອີກ ໃສ່ໃຫ້ມັນເຕັມເລີຍ. ເທອັນນີ້ໃສ່ບໍ່? ແມ່ນ. ເທສ່ຳເກົ່າ ສ່ຳນີ້. ແມ່ນ. ເທໜ້ອຍກ່ອນ ເທໜ້ອຍກ່ອນ. ພໍ ພໍ ວາງລົງບາດນີ້ ເອົານີ້ໃສ່ ບີບໃສ່ອ້ອມຂ້າງນີ້ ໃຫ້ມັນເປັນເລເຢີລົງ. ດຽວເອື້ອຍຊິບອກ. ໂອເຄ ເທເລີຍ ເທ ເທໃສ່ຂ້າງໆ. ແລ້ວກໍເອົານີ້ລົງ ເອົາອັນນີ້ລົງ. ເທໃສ່ໂລດໃຫ້ມັນເຕັມ. ພໍ ແລ້ວກໍຊິດອັນນີ້ລົງ. ເປັນຊາຊັອກໂກແລັດ. ຄົນໃຫ້ມັນເຂົ້າກັນກ່ອນດີໆ. ນີ້ຫວານບໍ່? ຫວານ. ເພາະຊັອກໂກແລັດເຮົາມັນຫວານເດ້. ໄມ່ງ່ວງບໍ່? ເປັນຈັ່ງໃດ ກິນຊັອກໂກແລັດບໍ່? ກິນ ແຊບ. ກິນຊັອກໂກແລັດເນາະ ຕົວນີ້. ອັນນີ້ຕີຊາໄທ ຊາຊັອກໂກແລັດເທົ່ານັ້ນເນາະ. ຕີຊາໄທ ຕີຊາຂຽວ ຕີໂກໂກ້. ອັນນີ້ນົມຮອກໄກໂດນີ້ ນົມຮອກໄກໂດນີ້ ນົມຮອກໄກໂດບໍ່ມາ ບໍ່ມາ ແຕ່ວ່າຖ້າເຮົາມີອັນໂຕນີ້ເອົາຫົວເຊື້ອຄືກັນແມ່ນບໍ່? ຮອກໄກໂດ ບໍ່ ນົມຮອກໄກໂດຊິຕີນົມຕ່າງຫາກ. ອໍ ມີຜົງ ບໍ່ ຕີນົມຕ່າງຫາກ. ວ່າຊັ້ນເອົາຊາຫຍັງກ່ອນເນາະ? ຊາຂຽວຫວາ? ເອົາຊາຂຽວກ່ອນຫວາ ຊາໄທ? ຊາຂຽວຂອງເຮົາຕິນີ້. ບໍລິສັດຕີຊາຂຽວກ່ອນເດີ. ໂດຍ ຊາໄທຕີຄືກັນ. ຕົ້ມໃບຊາໃຫ້ອັນນີ້ບໍ່? ແມ່ນ. ອັນນີ້ຕ້ອງຕົ້ມນ້ຳຮ້ອນ ຕ້ອງມີນ້ຳຮ້ອນໄວ້. ນີ້ເຮົາໃສ່ ອັນນີ້ມັນຊິເປັນສູດ 2 2 2. ເຮົາບໍ່ມີອັນນົມຢູ່ໃສ? ນົມຢູ່ນີ້. ນັ້ນມາອັນນັ້ນໄວ້. ເດ້ ເດ້ ອັນແນວຕອງນ້ອຍເນາະ ຕ້ອງໃສ່ ຊື້ອັນຕອງນ້ອຍນຳເດີ. ໂດຍ ຊື້ອັນຕອງນ້ອຍນຳ. ຊາໃສ່ນີ້ ຊາໃສ່ນີ້ສອງບ່ວງ ສອງບ່ວງເນາະ. ໂອ້ຍ ບໍ່ຂີ້ດື້ແມ່. ປວດ ຂອງມ່ວງ ຂອງມ່ວງເປັນອີກ. ຫຼັງຈາກເຮົາເອົານັ້ນນີ້ໃສ່ແລ້ວນະ ເຮົາຕ້ອງ 200 ຄືກັນນະ. ແມ່ນ 250 200 ໂຕນີ້ 200 ເນາະ ເພາະວ່າເຮົາຊິເອົານົມຫຍັງໃສ່ອີກຢູ່ເດ້. ນ້ຳຕານອີກ ຊິນັ້ນມັນກະຂຶ້ນ ເອົານ້ຳຕານ ນົມຂຶ້ນ 200 ຄົນໂລດ ຄົນໂລດບາດນີ້. ເຫຼືອໄດ໋ນີ້ ເຫຼືອ ເພາະວ່າມັນຊິມີນົມ ນົມຂຸ້ນ ນົມຫຍັງ. ບາດນີ້ນ້ອງບິດໂລດ ບິດ ເອົາ ລອງຕີເບິ່ງ ຄົນໆ ດີໆ. ແລ້ວບິດບາດນີ້. ເອົາມາໄວ້ນີ້ບາດນີ້ນະ. ລົງໃຫ້ ເອົານ້ຳຕານສອງ ນ້ຳຕານສອງ ນ້ຳຕານສອງບ່ວງ. ສູດ 2 2 2 ໂຕນີ້ ໂດຍ ພວກນີ້ຈະໄດ້ຕີຕ່າງຫາກ. ອໍ ສອງເມນູ ອັນຊາໄທກັບຊາຂຽວ. ບໍ່ຖອກ ບໍ່ຖອກ ຕອກໂລດ ຕອກໂລດ. ໜຶ່ງ ສອງ ກິນທຽມກໍສອງ ສອງ. ເບິ່ງສູດໂລດ ສອງ ອີກໜ້ອຍໜຶ່ງ. ເພາະວ່າຈອກອັນບ່ວງພູນໆໂລດ. ອັນນີ້ນົມສອງ ອັນ ນນີ້ນ້ອງຕ້ອງໄດ້ໃສ່ອັນ ຊື້ອັນນັ້ນມາໃສ່ ໃສ່ອັນຕົວບີບ ນີ້ໆໆ ແບບນີ້ເນາະ ແບບນີ້ນີ້ ມາໃສ່ ໜຶ່ງ ສອງ ແລ້ວອັນ ຄຸນຈືດ ໃສ່ບໍ່? ໃສ່ ຈືດໃສ່ ໜຶ່ງ ກາວ ເບິດແລ້ວແມ່ນບໍ່? ແມ່ນ. ເອົາມາຈົດໄປກໍໄດ້. ແລ້ວຊາໄທໄດ້ເຮັດຄືກັນເດີ. ໂດຍ. ຊາສີແດງນີ້ນະ. ພຽງແຕ່ວ່າເຮົາໃຊ້ໃບຊາໄທຊື່ໆເນາະ. ແມ່ນ. ອັນນັ້ນມັນຊິເປັນສີແດງ ອັນນີ້ມັນຊິເປັນສີຂຽວ ແຕ່ເລື່ອງຕີນະເຮັດຄືກັນເລີຍ. ສູດ 2-2 ຄືກັນ ອັນນີ້ສອງ ນ້ຳຕານສອງ ຄຣີມທຽມສອງ ນົມສອງ ອັນນົມຄອນເດນເຊັນນີ້ເຮົາປະເອົາ ແຕ່ວ່າເທື່ອໜ້າຫັ້ນນະ ເຮົາຊິບໍ່ໃສ່ 200 ເຮົາຊິໃສ່ຫຼຸດລົງ ເພື່ອວ່າຫຍັງ ເຮົາມາໃສ່ນົມ ໃສ່ອັນນັ້ນນະ ນົມສົດ ນົມຫຍັງຫັ້ນນະ ແລ້ວນ້ຳຕານແລ້ວມັນຊິເພີ່ມຂຶ້ນ ນ້ຳມັນຊິເພີ່ມຂຶ້ນ. ຫວານບໍ່? ຫວານ. ໄດ້ແລ້ວສ່ຳນີ້ນະ. ສ່ວນຫຼາຍຊາຂຽວນີ້ເດັກນ້ອຍບໍ່ຄ່ອຍມັກ ເດັກນ້ອຍ ເດັກນ້ອຍ ໂກໂກ້ ເດັກນ້ອຍ. ແມ່ນ ດຽວເຈົ້ານາຍກໍສອນຕີໂກໂກ້ ເຈົ້ານາຍກໍສອນຕີ. ໂດຍ. ອັນນີ້ ບັດນີ້ ຕັກໄຂ່ມຸກຄືເກົ່າ ແມ່ນ ຕັກໄຂ່ມຸກຄືເກົ່າ. ເອົາອັນນີ້ຊະ ຊານົມມັດຊະ ຊານົມມັດຊະກ່ອນ ມັນໃສ່ຊາຂຽວ. ໂດຍ. ອັນນ່າ ຕັກມຸກ ຫຼາຍໂພດ ພໍ ກິນພໍດີຫູມັນກໍໄດ້ ບໍ່ຂຶ້ນເທິງກໍໄດ້ ໂອເຄ ນ້ຳກ້ອນບາດນີ້. ເອົາຊາໄທ ເອົາຊາ ອັນບໍ່ ເອົານີ້ລົງ ເອົາຊາລົງກ່ອນ. ເອົາອັນນີ້ຫວາ? ບໍ່ ເອົາຊານັ້ນລົງກ່ອນ ຕົວນີ້ ເຫັນບໍ່ ມັນຊິເປັນສອງ ຕົວນີ້ເນາະ ມັນຊິເປັນສອງອັນ. ອໍ ເອົາລົງສ່ຳນີ້ກ່ອນຫວາ? ນີ້ ສ່ຳນີ້ກ່ອນ ເຄິ່ງໜຶ່ງເນາະ. ເຄິ່ງໜຶ່ງ. ໄປຕີມັດຊະຫວາ? ບໍ່ ບໍ່ໄດ້ຕີມັດຊະ ກໍຕີຊາຂຽວເລີຍເດ້. ພໍຕີ ຫຼືວ່າເອົາໂຕນີ້ກ່ອນ ເອົາໂຕມັດຊະ. ບໍ່ ມັນມີຜົງມັດຊະຕ່າງຫາກແມ່ນບໍ່? ແຕ່ວ່າບໍ່ເຫັນເດ້ຜົງມັດຊະ. ແຕ່ວ່າມື້ໜ້າຖ້າວ່າເຮົານັ້ນ ເຮົາຈຶ່ງ ເອົາຜົງມັດຊະ ເອົາຜົງມັດຊະໃສ່. ເຮົາຈຶ່ງເອົາຜົງມັດຊະໃສ່ເນາະ ແທນໃສ່ຕົວນີ້ເລີຍ. ແມ່ນ. ດຽວເທື່ອນີ້ເຮົາເຮັດແບບມັດຊະເນາະ. ອັນ ເພາະວ່າມັນເປັນສອງເລເຢີ ມັນຂຽວເດ້ ກໍຊິວ່າ ເອື້ອຍ ອັນນັ້ນເຮັດອັນນັ້ນເລີຍກໍໄດ້ ອັນນີ້ກໍ ຫຍັງ ສູດ 2-2 ຫວາ? ບໍ່ ມັນ ຕົວນີ້ມັນອັນນັ້ນແລ້ວ ມັນບໍ່ອັນນັ້ນ ໃຫ້ມັນເປັນສີຂຽວນີ້. ແຕ່ວ່າເທື່ອໜ້າເຮົາໄຂເທື່ອນີ້ເຮົາເອົາອັນຜົງມັດຊະໃສ່ເນາະ. ແຕ່ເທື່ອນີ້ເຮັດຕົວຢ່າງຊື່. ແມ່ນ. ເມນູນີ້ຂຽວຊາ ຊາຂຽວມັດຊະ ຊານົມມັດຊະ. ແລ້ວກໍເອົາອັນນີ້ໃສ່ ເອົາອັນນີ້ໃສ່. ຍັງອັນນີ້ເນາະ ໃສ່ບໍ່? ໃສ່ ໃສ່ທຸກເມນູເລີຍນະ ຕົວເຈນີ້ນະ ເນາະ ໃສ່ທຸກເມນູເລີຍ. ຄົນໜຶ່ງເຂົ້າທາງລຸ່ມ ຄົນໜຶ່ງເຂົ້າກັນກ່ອນ. ກິ່ງອອກມາມັນຈະເປັນລົດຊາດດຽວກັນ ຕ່າງແຕ່ວ່າເວລາເຮົາຊິເຮັດລູກຫຼິ້ນຫັ້ນນະ ເຮົາຊິເອົາຫຍັງປຸງໃສ່ຫຍັງໃຫ້ມັນງາມ ໃຫ້ມັນນັ້ນ ໃຫ້ມັນເປັນແບບຄືຈັ່ງຊີ້ນະ. ແຕ່ຈິງເວລາເຮົາກິນມານະ ມັນກະອັນນັ້ນຄືກັນ. ມັນຕ່າງໜ້ອຍດຽວຊື່. ມັນຕ່າງໜ້ອຍດຽວແມ່ນບໍ່? ອັນນີ້ມັນຕ່າງທີ່ວ່າມີກິ່ນຊາຂຽວຊື່ໆ ຊັອກໂກແລັດໂກໂກ້. ອັນນີ້ຊາຂຽວ. ຊາມັດຊາ. ໂອ້ຍ ເບິ່ງນີ້ນະ ພຸ້ນ ພຸ້ນ ເບິ່ງ ເບິ່ງ. ອັນນີ້ໂຕຊາຂຽວມັດຊາ. ເມື່ອກີ້ມັນຊານົມມັດຊາ ອັນນີ້ຊາຂຽວ. ຄັນແມ່ນຊານົມແລ້ວ ເຮົາຕ້ອງເອົານົມລົງກ່ອນ ເຮົາເບສນີ້ລົງກ່ອນ. ຊາກາເຟນີ້ນະ ຊານົມກາເຟນີ້ນະ ເຮົາເອົາຊານົມແລ້ວເຮົາຕີກາເຟອັນ 3 in 1 ນະ. ອໍ 3 in 1 ຫັ້ນນະ. 3 in 1 ໃສ່ນ້ຳຮ້ອນ ເອີ ໃສ່ນ້ຳຮ້ອນ 3 in 1 ໃສ່ນ້ຳຮ້ອນໜ້ອຍໜຶ່ງ ບໍ່ຕ້ອງໃສ່ຫຼາຍ ເພາະວ່າເຮົາຊິອັນນັ້ນເດ ເອົາມາໃສ່ລົງ ໃສ່ເລີຍເນາະ. ເອີ ພໍ. ດູດທາງເທິງໃສ່ແດ່ ດູດທາງເທິງແດ່ ດູດທາງເທິງມັນກໍຊິເປັນອີກແບບໜຶ່ງ. ອັນນີ້ມັນຊິຫອມຊາຂຽວ ຊາຂຽວຫຼາຍກວ່າ. ແມ່ນ ຫອມຊາຂຽວຫຼາຍກວ່າ. ໂກໂກ້ນ້ອງຕີເປັນແລ້ວຫວາ? ໂກໂກ້ເປັນຜົງຫວາ? ເປັນຜົງ. ດຽວເອື້ອຍຊິບອກໂກໂກ້ ມັນຊິມີໂກໂກ້ລາລາກັບໂກໂກ້ລາວາ. ບໍ່ຊິນຫວາ? ເມື່ອຍກິນແລ້ວແມ່ນບໍ່? ອີ່ມແລ້ວ. ອີ່ມແລ້ວ. ຂະໜາດເປັນໄອຍັງກິນຫຼາຍ. ອັນນັ້ນນະ ຜູ້ໃດເນາະຊິມາຊິມໂກໂກ້ລາວານີ້ເນາະ ນີ້ຫວາ? ໂອ້ຍ ຕີໂກໂກ້ກ່ອນຊະ ໃຫ້ເອື້ອຍຮຽນຕີໂກໂກ້ກ່ອນ. ຜົງໂກໂກ້ໄດ້ເນາະ ເນາະ. ນີ້ ນີ້ເດ້ ເອີ ນີ້ ແກະກ່ອນນະ ມັນມີສອງອັນ. ຫຶ? ມັນແກະບໍ່ໄດ້ນະ. ອັນນີ້ກໍ 22 ສູດ 22 ຄືກັນກັບໂຕສີ ໂຕຊາໄທກັບຊາອັນນັ້ນເລີຍ. ຊາຂຽວ. ອັນນີ້ໂກໂກ້ເນາະ. ແມ່ນ ຂອງໂກໂກ້. ບ່ວງນີ້ ບ່ວງໃດ ບ່ວງນັ້ນ. ຕັກໃສ່ ສອງ ໃສ່ເປັນຕຸ່ມໂລດ. ໃສ່ໂລດ. ໂອເຄ ເອົານ້ຳຕານຊອງ. ຄຣີມພັນສອງ. ຍັງອັນ ນົມ ນົມຂຸ້ນ ນົມຂຸ້ນ ເອົາ ຫອມເດ້ ປັ່ນ ແຕ່ວ່ານ້ອງຊິຫອມບໍ່ ຫອມໄໝ? ສ່ອັນນັ້ນຕິ. ອໍ ໃສ່ຖົງເມື່ອກີ້ຫວາ? ແມ່ ແມ່ເປັນຄົນ ຮັບດູ ຮັບດູ. ຍັງ ຈັກໜ້ອຍຊິແລ້ວແລ້ວ. ເອົານີ້ ເດັກນ້ອຍມັນຊິມັກຫວານ ຄັນເດັກນ້ອຍມັກຫວານນະ ນ້ອງໃສ່ນົມເອົາຫຼາຍ ນົມສາມໝວກ ໂດຍ ນ້ຳຕານສອງ ນົມສາມໂລດ ໂກໂກ້ນະ ເພາະເດັກນ້ອຍນີ້ມັນມັກຫວານຢູ່ແລ້ວ. ຕົວນີ້ບໍ່ໃສ່ເກືອ ຕົວນີ້ບໍ່ໄດ້ໃສ່ເກືອ. ມັນບໍ່ຫວານປານໃດແມ່ນບໍ່? ແມ່ນ ມັນຍັງຂົມຢູ່. ອັນນ່າ ເດັກນ້ອຍຫັ້ນມັນຊິມັກຫວານ ແຕ່ຜູ້ໃຫຍ່ຫັ້ນນະພໍດີ. ຜູ້ໃຫຍ່ຫັ້ນພໍດີ. ແມ່ນ ຖາມເບິ່ງວ່າ ອັນນັ້ນ ເຮົາຕ້ອງຖາມລູກຄ້າວ່າໂກໂກ້ເອົາຫວານໜ້ອຍ ຫຼື ຫວານຫຼາຍ. ຖາມເອົາແລ້ວ ຖ້າຫວານຫຼາຍເຮົາກໍເພີ່ມນົມໃສ່. ເອີ ເປັນຫຍັງຄືໄປຫຼິ້ນຈັ່ງຊັ້ນ? ເອົາບ່ວງຂຶ້ນມາ ເອົາບ່ວງ. ຄືເກົ່າ ຈອກຕັກຄືເກົ່າ. ຢູ່ໃນນີ້ມັນຈະບໍ່ມີໂກໂກ້ ແຕ່ເຮົາຕ້ອງຂຽນໃສ່ນັ້ນເອົາ. ເອົາຮູບຈາກອັນນັ້ນເອົາ ແລ້ວເຮົາດຶງຮູບຈາກບ່ອນອື່ນມາ ແລ້ວເຮົາກໍມາຂຽນໃສ່ໂລໂກ້ໂກ້ ແລ້ວເຮົາກໍມາຕັ້ງໃສ່. ຫຼືວ່າເອົາບ່ອນອື່ນມາກໍໄດ້ເນາະ ເອົາໄປບ່ອນເກົ່າກໍໄດ້. ປັ້ນໄປໃສລະ? ເອົາ ສຸດທ້າຍແລ້ວໄປໃສລະ? ເອົາໃສ່ເບິ່ງເດີ. ໄດ້ລະ. ອັນນີ້ຕົວນີ້ໃສ່ຄຣີມ ວິບຄຣີມນະ ຄັນມັນອັນນັ້ນເນາະ ມັນຕັກໃສ່ ຕັກໃສ່ກໍໄດ້ລະ. ແມ່ນ. ປັນ ປັນ ມີຫ້ອງນ້ຳບໍ່? ຫ້ອງນ້ຳຫວາ? ມີ ຂຶ້ນໄປເທິງ ຂຶ້ນໄປເທິງຫວາ? ມານີ້ ທີ່ເຮົາໄປ ເອີ ລູກກໍໄດ້ ລູກກໍໄດ້ຈັກເດືອນລະ? ບໍ່ຮອດປີເທື່ອ ວັນທີ 14 ນີ້ແຫຼະ ອາທິດໜ້າ ພໍດີປີໜຶ່ງ. ນ້ອງຂວັນນະເນາະ ຊື່ຫຍັງ? ເບັກກີ້. ຜູ້ຍິງຫວາ? ຜູ້ຊາຍ ຊື່ແທ້ ຄຳຄູນ ທອງຄຳວັນ. ອັນນີ້ໃຫ້ອຳປັນ ໃຫ້ອຳປັນ ແມ່ເຮັດໂກໂກ້ລາວາ ໂດຍ ໂກໂກ້ລາວາ ມີແຕ່ເຮົາໃສ່ໂກໂກ້ກັບນົມຂຸ້ນ ແລ້ວກໍກັບນົມອັນນີ້ ແຕ່ວ່າເຮົາໃສ່ນົມນີ້ມັນຊິມັນເດ້ ມັນກ່ອນເນາະ. ນີ້ມັນຊິມັນກ່ອນ. ອ່ານດູ ຊາ ຊາ ຊາ. ເອົາ ເປັນຊິຊິມຕົວນີ້ນະ. ພໍນ້ອງເອົາໂກໂກ້ລາວາເດີ ຈັກໜ້ອຍເດີ. ໄດ້ດູດລົມເດ້ນີ້ ມາລະ ອັນນີ້ມາ. ດລົງໃຫ້ກ່ອນເດີ ມັນຊິຫຼົ່ນ. ແຊບ ໃສ່ນົມສາມແຊບ. ເດມາແລ້ວ ມາແລ້ວ ມາແລ້ວ ມາແລ້ວ. ເອົາໂກໂກ້ ພາເອື້ອຍລາວຊິມກ່ອນ ພາເອື້ອຍລາວມາກິນ. ອຸ້ຍ ຈະມາເຮັດເອງຈັ່ງໃດ ບໍ່ໄດ້. ເອີ ແຂ້ວ ຍິນດີເດີ. ເອົາ ເບກມາຫຍັງ? ໜ້າມຶນ ໜ້າມຶນ. ເບິ່ງມັນຂຶ້ນຄັນໄດອີ່ຫຍັງກໍຢູ່ນັ້ນນະ ເປັນເກືອບ 5000. ລະວັງໄປປາກ ລູກເຮັດໂລເລຕົກລົງມາຄໍຫັກເດີ. ເລີຍ ຖ້າລາວໄປເຂົ້າຫ້ອງນ້ຳ ຊິໃຫ້ລາວຊິມ. ຂຶ້ນໄດແບບນີ້. ໂອ້ ໂທດເລີຍ ໂທດ. ທຳໂທດ. ຊິມ ຊິມໂຕນີ້. ເຈົ້າບໍ່ໄດ້ກິນຫວາ? ກິນ ຊິມກ່ອນແລ້ວລາວຊິເອົາໄປກິນ. ໂອ້ ໃຫ້ລາວກິນກໍໄດ້. ບໍ່ ຊິມເບິ່ງວ່າເຮົາຕ້ອງຮູ້ລົດຊາດວ່າປະມານສ່ຳນີ້. ເຮັດແລ້ວຢູ່ຫັ້ນນະ. ບໍ່ໄດ້ໄປເຮັດນຳຟຣີເດ້ ຢູ່ໂຮງງານມັນກອງ. ພໍດີບໍ່? ພໍດີຫວານດີເນາະ. ເດັກນ້ອຍມັກສ່ຳນີ້ນະ. ແມ່ນ. ພໍດີດີນະ. ອັນນີ້ໂກໂກ້ລາວາ. ເອົາໄປ ແຊບ. ເອົາພໍ ໂກໂກ້ລາວານີ້ຊິບໍ່ໄດ້ໃສ່ອັນນັ້ນນະ ຊິໃສ່ນ້ຳໜ້ອຍໜຶ່ງ. ໃສ່ບໍ່? ບໍ່ໄດ້ໃສ່ເນາະ ໃສ່ນົມເນາະ. ເຮົາໃສ່ແຕ່ໂກໂກ້ກັບນົມຂຸ້ນ ແລ້ວກໍກັບນົມອັນນັ້ນ. ກໍບໍ່ໄດ້ໃສ່ແຕ່ນົມນະ ມີແຕ່ນົມຂຸ້ນ ນົມຂຸ້ນ. ນົມອັນນັ້ນໜ້ອຍໜຶ່ງ. ນີ້ ໃສ່ໂກໂກ້ຄືເກົ່າແມ່ນບໍ່? ໃສ່ໂກໂກ້ຄືເກົ່າ ໂກໂກ້ລາວາ ໃສ່ຈັ່ງຊີ້ໂລດ ໃສ່ພູໂລດ ບໍ່ຕ້ອງອັນນັ້ນ ໃຫ້ມັນແຊບເລີຍ. ບໍ່ຕ້ອງວ່າມັນຊິເປືອງ. ສອງ ແລ້ວກໍນົມຂຸ້ນ ອັນບ່ວງອັນນີ້ມາຕອກໃຫ້ກັນແດ່. ຕົວນີ້ຫວາ? ຕົວນີ້ກໍໄດ້ນະ. ໜຶ່ງ ສອງ ໃສ່ຫຼາຍໆໂລດອັນນີ້ນະ. ສາມ ສີ່ ສີ່. ຫ້ອງໄອ້ບ່າວໄວ້ ໂທຫ້ອງໄອ້ບ່າວໄວ້ ໂທຫ້ອງໄອ້ບ່າວມາ. ແລ້ວນົມຄາເນຊັນຢູ່ໃສລະ? ອັນນີ້ນີ້ ເພາະວ່າຄັນເຮົາອັນນັ້ນນະ ມັນຊິໜຽວໂພດ. ຄັນເຮົາຕີກັບອັນນີ້ນະ ມັນຊິໜຽວໂພດ. ໃສ່ນີ້ໜ້ອຍໜຶ່ງ ພໍ ຄົນເລີຍບາດນີ້. ພໍແລ້ວ. ຄົນຈັ່ງຊີ້ເລີຍ. ໃສ່ນົມອີກ ນົມຈັກຫ້າພຸ້ນແຫຼະ ນົມຫ້າບ່ວງເດີ ເພາະມັນຈັ່ງຊິຫວານ. ຕ້ອງໃສ່ຕໍ່ກັນ ໄປໃສ່ ຫ້າບ່ວງລົ້ນໆເລີຍ. ໂທຫາວ່າດູ ອັນ ລູກໄອຢູ່ ກິນບໍ່ໄດ້ ລູກເປັນໄງ ເກັ່ງ ໂມໂມ ລູກບໍ່ໄດ້ ລູກໄອ. ມັນເຂົ້າກັນໝົດນີ້ແຫຼະ. ໂອ້ຍ ບໍ່ໄອນະ ມາເອົາໂກໂກ້ລາວາເດີ ມາເອົາໂກໂກ້ລາວາໄວ້. ເອົາອອກໄດ້ບໍ່ນີ້? ມາ ເອົາອອກໄດ້ແລ້ວ ເອົາກ່ອນ ຕັກອັນນີ້ໃສ່ໝົກ. ໂກໂກ້ລາວານີ້ເຮົາຊິບໍ່ໄດ້ໃສ່ເບດອັນນີ້ເດ້ ເຮົາຊິໃສ່ນົມອັນນີ້. ອໍ ໃສ່ນົມ. ແມ່ນ. ເອົາພວກນີ້ເອື້ອຍ ເຈື່ອ. ຢາກຫອມອີກ ເອົາໃໝ່ລູກ ເອົາໃໝ່ ບໍ່ໃຫ້ມັນແຫຼວຫຼາຍ. ຫອມອັນປັ້ນ ແລ້ວກໍບໍ່ໃຫ້ມັນຂຸ້ນ ໃຫ້ມັນເປັນ ໃຫ້ນ້ອງຫອມ. ນີ້ເຮົາຊິບໍ່ໄດ້ໃສ່ອັນນັ້ນນະ ນ້ຳມັນ ບໍ່ໄດ້ໃສ່ອັນຊີດຫັ້ນ ບໍ່ໄດ້ໃສ່ອັນ ໃສ່ແຕ່ນົມອັນນີ້ເນາະ. ໃສ່ແຕ່ນົມອັນນີ້ ແລ້ວກໍໂກໂກ້ລາວາໂລດ. ເປັນ ບໍ່ໃສ່ ບໍ່ໃສ່ເລີຍ ບໍ່ໃສ່ຫຍັງເລີຍ. ແມ່ນ ເຮົາປິດຝາເລີຍ. ນີ້ລູກ ອ້າວ ສູນຊ່ອງແມ່ແລ້ວເດ້ ມີໝູ່ມາລະ. ໂທຫາແມ່. ອັນ ແຕ່ວ່າແທັກເກີນຳລູກຢູ່ໄດ້ນີ້. ໂທຫາແມ່ ຖາມແມ່ແອບເບິ່ງ ໄປກັນເກນະ ເອົາຊິມາບໍ່? ໂທຫາແມ່ເອົາ. ແມ່ຖາມດູ ແມ່ຖາມແມ່. ໂກໂກ້ລາວາ ບັດນີ້ແລ້ວແລ້ວເນາະ. ແມ່ນ ໂກໂກ້ລາວາກໍເຫັນລະ. ໂກໂກ້ລາວານີ້ຈື່ວ່າໃສ່ນົມ ໃສ່ອັນນົມສົດ ໃສ່ນົມສົດ ຕາອັນແຫຼະ ບໍ່ຕ້ອງໃຫ້ມັນເປັນນັ້ນຫຼາຍ ໃຫ້ມັນໜຽວໆ ປະມານນີ້. ນົມນີ້ໃສ່ຫ້າບ່ວງໂລດ. ນ້ຳຕານບໍ່ໃສ່ເນາະ. ນ້ຳຕານບໍ່ໃສ່ ນ້ຳຕານບໍ່ໃສ່ເລີຍ ໃສ່ແຕ່ນົມຢ່າງດຽວ. ອັນຜົງໂກໂກ້ສອງພູນໆ ຜົງໂກໂກ້ສອງບ່ວງພູນໆ ແລ້ວກະນົມຫ້າບ່ວງ ແລ້ວກະອັນນັ້ນນະ ສອງ ບ່ວງ ໃສ່ສອງບ່ວງໂລດ ສອງຫຼືສາມບ່ວງ ເພື່ອວ່າໃຫ້ມັນນັ້ນຕີ ອັນນັ້ນ ບໍ່ໃຫ້ມັນໜຽວຫຼາຍ. ແລ້ວກໍໃສ່ນົມຕົວນີ້ໃສ່ ໃສ່ນົມຕົວນີ້ກ່ອນ ໃສ່ມຸກ ແລ້ວກໍມາໃສ່ນົມຕົວນີ້ ປະມານກະວ່າໃຫ້ມັນໄດ້ນີ້ ແລ້ວກະວ່າອັນນີ້ເຮົານີ້ນະ ມັນຊິໃສ່ເບິດນະ. ເອີ ຄັນເຮົາມັນຕີຫຼາຍ ເຮົາກໍໃສ່ນົມເຄິ່ງໜຶ່ງ ກໍໃສ່ອັນນີ້ ນີ້ຕົວໃດຕື່ມ? ຊາກາເຟ ຊາກາເຟເດີ ເອີ ຊິບອກ ຄືບອກຫັ້ນແຫຼະ ຊາກາເຟກໍຄືເຮົາເອົາຊານີ້ ແລ້ວກໍເຮົາເອົາກາເຟທີ່ມັນຫວານ ກາເຟຊອງນະ ໃສ່ນ້ຳຮ້ອນໜ້ອຍໜຶ່ງ ຄືເຮົາເຮັດອັນນີ້ແຫຼະ ຄືເຮົາເຮັດຫົວມັນນີ້ແຫຼະ ໃສ່ກາເຟຊອງໜຶ່ງ ກາເຟຊອງໜຶ່ງ ເຮົາກໍໃສ່ນ້ຳໜ້ອຍໜຶ່ງ ໃສ່ນ້ຳປະມານນີ້ ໃສ່ນ້ຳປະມານເລັກສີ່ ແລ້ວເຮົາກໍເອົານີ້ໃສ່ ແລ້ວເຮົາກໍເທນັ້ນລົງ ເທກາເຟລົງ ເທກາເຟຮອດນ້ຳມາ ແລ້ວເຮົາກໍໃສ່ວິບຄຣີມ ເຮົາໃສ່ວິບຄຣີມ ແລ້ວກໍອັນຜົງ ບໍ່ໃສ່ຜົງກໍໄດ້ ໃສ່ນ້ຳອ້ອຍນີ້ກໍໄດ້ ຂໍໃສ່ ແລ້ວກໍແລ້ວ. ຊາກາເຟແມ່ນໃສ່ນ້ຳຕານເນາະ ໃສ່ນົມ ຊາກາເຟບໍ່ໃສ່ນ້ຳຕານ. 3 in 1 3 in 1 ມັນຊິບໍ່ ມັນຊິປຸງມາແລ້ວເດ້ ມັນມີ Coffee Mate ມັນມີອີ່ຫຍັງຢູ່ເດ້ 3 in 1 ຫັ້ນນະ. ມີແຕ່ໃສ່ນົມ. ບໍ່ໃສ່ນົມ. ໃສ່ນ້ຳໜ້ອຍໜຶ່ງບໍ່? ບໍ່ ບໍ່ໃສ່ນ້ຳ. ໃສ່ ເອີ ອັນນັ້ນ ເວລາເຮົາຕີວ່າ ເອີ ໃສ່ແຕ່ນ້ຳຮ້ອນໜ້ອຍໜຶ່ງ ໃສ່ແຕ່ນ້ຳຮ້ອນໜ້ອຍໜຶ່ງ ແລ້ວກໍໃສ່ຕົວນີ້ເນາະ. ເອີ ໃສ່ຕົວນີ້ ແລ້ວກໍ ເອີ ບໍ່ມີກາເຟ ກາເຟຊອງນີ້ຄືມັນມີບໍ່ວ່າໃຜມີກາເຟຊອງ ມາຂຶ້ນໄປຖາມດູ ຖາມເບີດດູ ເບີດມີກາເຟຊອງບໍ່ ຊອງໜຶ່ງວ່າຊີ້ ຢູ່ນີ້ມີກາເຟຊອງບໍ່? ຍັງຊາໄທໂກໂກ້. ຊາໄທໂກໂກ້ນີ້ ສັບສົນ. ຊາໄທໂກໂກ້ນີ້ເຮົາບໍ່ມີ. ເຮົາບໍ່ມີຊາໄທ ແຕ່ວ່າ ເອີ ເຮົາບໍ່ມີຊາໄທ ເຮົາເຮັດໂກໂກ້ແບບອັນນີ້ກໍໄດ້ນີ້ ແບບໂກໂກ້ລາວາ. ນີ້ໂກໂກ້ ເອີ ແບບໂກໂກ້ລາວາ. ອໍ ແບບໂກໂກ້ລາວາ ແລ້ວເຮົາເອົານ້ຳຊາໄທໃສ່ເຄິ່ງໜຶ່ງ ແລ້ວເຮົາກໍເອົາອັນນີ້ລົງ. ອໍ ເທລົງ ໂກໂກ້ລົງ ຄືມື້ກີ້ຫັ້ນເນາະ. ແມ່ນ ແມ່ນ. ກໍເບິດເລີຍ ຍັງແຕ່ອັນກາເຟແລ້ວກໍແລ້ວເນາະ. ແມ່ນ ດຽວເຮົາລອງກາເຟ. ເຮັດກາເຟແລ້ວກໍເບິດ ໃສ່ໄຂ່ໂກໂກ້ ໃສ່ນົມກາເຟ. ບໍ່ມີຖົງ ບາດນີ້ ອຸ້ຍ ມາກິນຊາໄວ້ ມາກິນຊານົມໄວ້. ລູກໃຜບໍ່ຮູ້ ລູກພະນັກງານນີ້ແຫຼະ. ເຈົ້າກຳລັງຈະໄປຊື້ ມັນໝົດພໍດີ ພີ່ເບີດ. ໂອ້ຍ ບໍ່ເປັນຫຍັງ. ເບີດກໍຢາກ. ເອີ ພີ່ເບີດ ບໍ່ເປັນຫຍັງ. ເອົາ ຄັນຊັ້ນຝາກຊື້ແດ່. ໄປເອົາເງິນມາໄປ ໄປເອົາເງິນຢູ່ກະເປົາເງິນມາໄປ. ທີ່ຈິງຢູ່ບ້ານກໍມີນະພີ່ເບີດ ບ້ານໜູນີ້ນະກໍມີ ແຕ່ວ່າບໍ່ເອົາແຫຼະ. ເອີ ບໍ່ເອົາ ໄປເອົາກາເຟຢູ່ອັນນັ້ນໄປ. ຢູ່ອັນບ່ອນອັນນັ້ນ ໂຕະເຕົ້ານ້ຳຮ້ອນຫັ້ນນະ ມັນຊິມີກາເຟ ຜົງກາເຟດອກຢູ່ຫັ້ນ. ເອີ ໄປ ຍ່າງໄປເອົາ ໄປແປັບໜຶ່ງ. ນ້ອງໂຕໃດບໍ່ເຂົ້າໃຈຕື່ມ ບໍ່ເຂົ້າໃຈ ຫຼືວ່າອັນມື້ທີ່ວ່າຊິເປີດຮ້ານຫັ້ນນະ ໂທຫາເອື້ອຍ ແລ້ວເອື້ອຍຊິໄປຫາ. ໂດຍ. ເອື້ອຍຊິໄປຫາ ຫຼືວ່າມື້ໃດນ້ອງຊິຕີຊາ ພວກນ້ອງຢູ່ເຮືອນບໍ່ ຫຼືວ່າເຊົ່າຫ້ອງ? ເຊົ່າຫ້ອງ. ເຊົ່າຫ້ອງຢູ່. ໂດຍ. ຢູ່ແຖວໃດ? ຢູ່ຄຳຮຸ່ງ. ແລ້ວເຮົາມາເປີດຢູ່ຕະຫຼາດສີວິໄລ ມັນບໍ່ໄດ້ໄກດອກ. ແຕ່ວ່າອັນເຮັດຊານີ້ເຮັດຢູ່ຫ້ອງແມ່ນບໍ່? ແລ້ວຈັ່ງເອົາມາແມ່ນບໍ່? ແລ້ວຮ້ານເຮົານີ້ມີອັນນັ້ນບໍ່ລະ? ມີອັນ ບ່ອນປັກໄຟຫວາ? ອັນມີຕູ້ເຢັນບໍ່? ຕູ້ເຢັນບໍ່ມີຢູ່ຮ້ານ. ມີແຕ່ຢູ່ຫ້ອງ. ຢູ່ຫ້ອງກໍບໍ່ມີ. ຖ້າອັນຊິເຮັດກໍຊື້ເອົາ ຊື້ເອົາໄວ້ຢູ່ຮ້ານເລີຍ. ແຕ່ວ່າຈັ່ງຊີ້ ຄັນວ່າອັນຊື້ໄວ້ຮ້ານ ຢ້ານຊິບໍ່ຢ້ານເຂົາເຈົ້າມາລັກເອົາອະ? ເຮົາໃສ່ກະແຈແລ້ວ. ຫວາ? ແມ່ນ ໃສ່ກະແຈ. ຢ້ານເຂົາມາອັນນັ້ນ ງັດຕູ້ ບໍ່ແມ່ນດອກ ມັນຊິເຄີກ. ຕີແລ້ວເອົາໄວ້ເຮືອນກໍໄດ້ ຕີແລ້ວເອົາໄວ້ເຮືອນ ເອົາໄວ້ເຮືອນ ເວລາເຮົາມາຫັ້ນນະ ເຮົາເອົາໃສ່ຖົງ ແລ້ວບັດນັ້ນເຮົາຈັ່ງເອົາມາໃຫ້ໃສ່ນີ້ ແລ້ວນ້ອງເອົາແຊ່ຖັງນ້ຳກ້ອນ. ແຊ່ໄວ້ຢູ່ໃນຮ້ານ ແຊ່ຖັງນ້ຳກ້ອນໄວ້ ບັດເວລາເຮົາເມືອ ເຮົາຖອກໃສ່ຖົງ ແລ້ວເຮົາເອົາໄປເຂົ້າຕູ້ເຢັນ. ຖ້າມັນໄຂໝົດແລ້ວກໍຢ່າ ຖ້າວ່າມັນໄຂບໍ່ໝົດແລ້ວກໍເອົາໄວ້. ແມ່ນ ແມ່ນ ຫຼືວ່າເອົາໃສ່ຖັງນ້ຳກ້ອນໄວ້ກໍໄດ້ ແລ້ວກໍເອົານ້ຳກ້ອນໃຫ້ມັນ ອັນນັ້ນນະ ກາຍພຽງ ໃຫ້ມັນ ນ້ຳມັນສ່ຳໃດ ຕ້ອງໃຫ້ນ້ຳກ້ອນມັນກາຍ. ເອີ ເອົານ້ຳກ້ອນເຕັງມາໂລດ ເພາະວ່າເອື້ອຍໄປຂາຍຢູ່ຮ້ານຄືກັນ ໄປຂາຍໂຮງງານຫັ້ນນະ ເວລາມັນມີງານຢູ່ປາກຊັນບໍ່ ອີ່ຫຍັງຫັ້ນນະ. ເອີ ແລ້ວກໍເອົາໃສ່ອັນຖັງນ້ຳກ້ອນໄວ້. ບໍ່ແມ່ນວ່າອັນເຮົາ ອັນນັ້ນ ນ້ຳມັນສູງນີ້ ໃສ່ນ້ຳກ້ອນພຽງນີ້ບໍ່ໄດ້ເດ້ ອັນທາງເທິງມັນນະ ໃຫ້ມັນກາຍພຽງນີ້ໂລດ ໃຫ້ມັນຖົງນ້ຳເຮົາໄວ້ໂລດ. ໂອ້ ຜູ້ໃດວະ?